ເຮັດ ພຸ້ນ ມັນອ່ອນເນາະ. ມາເດ້ 30 ລອບດຽວ ລອບດຽວ ງ່າຍໆ ບໍ່ຮອດ 30 ນາທີເກ. ອັນນີ້ປາຫຍັງກໍນີ້? ປາປາກເນາະ. ອັນນີ້ປາ ບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນ. ກາບທັກທາຍສະບາຍດີທ່ານຜູ້ຊົມ ບັນຍາກາດຕອນ 10 ໂມງເຄິ່ງເນາະ ຫຼືວ່າ 10 ໂມງເຊົ້າ ພີ່ນ້ອງເນາະ. ຕອນນີ້ບ່າວຕຸກຢູ່ທີ່ບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນ. ກໍຄືມື້ນີ້ບ່າວຕຸກໄດ້ມີໂອກາດເດີນທາງມາຢ້ຽມບ້ານເກີດ ແລ້ວກະມາຢ້ຽມຄອບຄົວພໍ່ແມ່ຢູ່ທາງບ້ານພີ້ເລີຍເນາະ. ໄດ້ເດີນທາງມາທ່ຽວຂຸນກອງແລງ ແລ້ວກະໄດ້ພາທີມງານເຮົາ ກໍຄືທັງນ້ອງຊາຍ ແລ້ວກະອ້າຍສີຫອມເພິ່ນມາຊົມບັນຍາກາດ ປ່ຽນແບບວິຖີຈາກຊົນນະບົດມາເປັນວິຖີແບບໄທບ້ານ ໃນເຂດເມືອງຫີນບູນ ພີ່ນ້ອງເນາະ. ອັນນີ້ຄືທະເລລາວ ພີ່ນ້ອງເນາະ. ອັນນີ້ຄືຫາດເນາະ ຫາດແຕ່ກ່ອນນີ້ຈະກວ້າງຈະໃຫຍ່ເດ້ ແຕ່ດຽວນີ້ນີ້ມັນເລີ່ມອັນນັ້ນແລ້ວ ພີ່ນ້ອງເອີຍ ເລີ່ມແຄບແລ້ວ ເພາະວ່ານ້ຳຂຶ້ນ ລະດູຝົນນ້ຳເລີ່ມຂຶ້ນແລ້ວ. ດຽວມື້ນີ້ຜູ້ອ້າຍສີຫອມກັບນ້ອງຊາຍໄປກ່ອນແລ້ວ. ມື້ນີ້ເຮົາພາກັນມາຫາປາເນາະ ຫາປາຢູ່ນ້ຳຂອງ ໂດຍທີ່ວ່າເຮົາມາກວດມອງເອົາເດ້ ມື້ນີ້ເດ້ ມາກວດ ກໍຄືພໍ່ບ່າວຕຸກເອງຈະອອກຢູ່ກາງວັງ ແລະ ບ່າວຕຸກຈະຢູ່ທາງດ້ານແຄມ ເພາະວ່າເນື່ອງຈາກວ່າບ່າວຕຸກບໍ່ຄ່ອຍໄດ້ມີໂອກາດເດີນທາງ ຫຼືວ່າບໍ່ໄດ້ສຳຜັດບັນຍາກາດນ້ຳຂອງ ຫຼືວ່າອອກທາງນອກ ບ່າວຕຸກເລີຍບໍ່ຄ່ອຍມີຄວາມຊຳນິຊຳນານດີເທົ່າພໍ່ເນາະ. ແຕ່ມື້ນີ້ພໍ່ເພິ່ນຈະພາເຮົາມາເບິ່ງ ບໍ່ຮູ້ວ່າພາທີມງານມາເນາະ ພາແຂກພາຄົນມາ ແລ້ວຈະໄດ້ຢູ່ໄດ້ກິນບໍ່ປາເນາະ ເພິ່ນຊິຂາຍໜ້າເຮົາບໍ່ ຫຼືວ່າຊິໃຫ້ຮັກສາໜ້າຕາເຮົາ. ມື້ນີ້ມາເບິ່ງນຳກັນ ເພາະວ່າມັນເປັນຊ່ວງທ່ຽງແດ່ ປາກໍບໍ່ຮູ້ວ່າມັນຂຶ້ນ ຫຼືວ່າມັນບໍ່ຂຶ້ນ ເບິ່ງນຳກັນ. ໂອ້ ເພິ່ນກຳລັງພາກັນຍ່າງໄປແລ້ວ. ນີ້ແຫຼະບັນຍາກາດບ້ານບ່າວຕຸກກໍຊິປະມານນີ້. ອັນນີ້ບັນຍາກາດຝັ່ງລາວ. ນີ້ບ້ານບ່າວຕຸກກໍຈະມີປ່າໄມ້ປົກຄຸມໝົດເລີຍເນາະ ຢູ່ທົ່ວບໍລິເວນດັ່ງກ່າວນີ້. ເພິ່ນຈະກວດແຕ່ທາງດ້ານເທິງ ລອງລົງມາ. ຕັ້ງໃຈເດີນທາງມາວ່າຈະເດີນທາງໄປບຸນບັ້ງໄຟໄຊບູລີ ໃນມື້ວານກັບມື້ກ່ອນນັ້ນ ແຕ່ວ່າມາຮອດນີ້ກໍໜ້າເສຍດາຍ ເພາະວ່າເຈົ້າໜ້າທີ່ເພິ່ນໃຫ້ໄດ້ຂ້າມທາງດ່ານເນາະ ທາງລາວ ຝັ່ງລາວ ເພິ່ນໃຫ້ຂ້າມຖືກຕາມກົດລະບຽບກົດໝາຍ ກໍຖືວ່າເພິ່ນປະຕິບັດຕາມໜ້າທີ່ເນາະ ເປັນໜ້າທີ່ຂອງເພິ່ນກໍດີລະ. ແຕ່ວ່າຖ້າເຮົາກໍຢາກຂ້າມນີ້ເລີຍເນາະ ຢາກຂ້າມໄປນີ້ເລີຍ ແບບມັນໃກ້ນະ ບ້ານພີ່ເມືອງນ້ອງ. ທາງພຸ້ນເພິ່ນກໍບໍ່ໄດ້ຫ້າມດອກ ເພິ່ນກໍຢາກໃຫ້ແຕ່ເຮົາຂ້າມໄປ ແຕ່ຝັ່ງເຮົາຢາກໃຫ້ໄປຖືກຕ້ອງຕາມກົດໝາຍ ຢ້ານມັນມີຄົນລັກລອບເຂົ້າເມືອງ ແລ້ວກໍລວມເຖິງຄົນທີ່ວ່າລັກລອບຂ້າມມາເລີຍ ໂດຍສວຍໂອກາດຕາມຮີດຄອງປະເພນີນີ້ເນາະ ເພິ່ນກໍເລີຍໃຫ້ປະຕິບັດຕາມໜ້າທີ່ ກໍບໍ່ເປັນຫຍັງ ແຕ່ເຮົາກໍບໍ່ໄດ້ໄປເນາະ. ທີ່ຈິງເຮົາຢາກໄປຫຼິ້ນ ຢາກໄປທ່ຽວ ຢາກໄປຮຽນຮູ້ວິຖີຊີວິດ ງານປະເພນີບຸນບັ້ງໄຟເດືອນລະທີປີລະຄັ້ງເນາະ. ບ່າວຕຸກເຄີຍໄປຕັ້ງແຕ່ໜ້າຈະ 10 ປີບໍ່ 10 ປີຂຶ້ນຫຼັງ ຫຼືວ່າ 10 ປາຍກວ່າປີລະ ທີ່ໄດ້ເດີນທາງໄປ ແລ້ວກໍບໍ່ໄດ້ໄປເລີຍພີ່ນ້ອງ. ແລະກໍມື້ວານນີ້ກໍພາກັນນັ່ງລົມຫຼິ້ນກັນກັບໝູ່ຢູ່ພຸ້ນລະ ແຄມຕາຝັ່ງ ແລ້ວກໍຖ່າຍຮູບບັນຍາກາດບັ້ງໄຟຈາດຂຶ້ນຈາດຂຶ້ນຊື່ໆເນາະ ແຕ່ກໍບໍ່ໄດ້ຂ້າມໄປ. ເອົາ ຈັ່ງໃດກໍຢ່າ ມື້ນີ້ເລີຍມີໂອກາດເດີນທາງມາເກັບເອົາຮູບພາບບັນຍາກາດການຫາປູຫາປາ ຂອງພໍ່ບ່າວຕຸກເອງເນາະ ກັບທີມງານນີ້ ມື້ນີ້ວ່າຊິໄດ້ປູໄດ້ປາບໍ່ ດຽວມາລໍຕິດຕາມຮັບຊົມນຳກັນ. ຊາຍຫາດແຄມຂອງພີ່ນ້ອງ ນີ້ຄືຄ່ຳມາແລ້ວນີ້ ເຫຼື້ອມລະຍິບລະຍັບ ລະຍິບລະຍັບ ແຕ່ບາງທີເຮົາອາດຈະບໍ່ຮູ້ເນາະ ແຕ່ທີ່ຈິງນີ້ມັນຄືເມັດຄຳ ມັນເປັນເມັດນ້ອຍໆ ຖ້າຄືຢູ່ເຂດຊົນນະບົດເນາະ ໂດຍສະເພາະແມ່ນເຂດເມືອງເຊໂປນນີ້ ເຂົາເຈົ້າຈະມາຮ່ອນເອົາໄດ້ນີ້ ເວລາເຮົາແນມແລ້ວມັນຕອບແສງແດດນີ້ ມັນຈະເຫຼື້ອມຍິບຍັບຍິບຍັບຢູ່ພີ່ນ້ອງ. ຕອນນີ້ນ້ອງຊາຍກັບອັນພໍ່ບ່າວຕຸກກຳລັງກວດມອງມາເພື່ອຈະກິນປາຕອນທ່ຽງພີ່ນ້ອງເອີຍເນາະ ກິນປູກິນປາຍາມທ່ຽງ. ນີ້ກຳລັງລ່ອງລົງມາແລ້ວ. ວິທີການກວດກັນແບບນີ້ແຫຼະ ຄົນໜຶ່ງກໍຈະຕົກມອງອອກໄກໆທາງດ້ານນອກພຸ້ນເນາະ ອີກຄົນກໍຢູ່ແຄມຝັ່ງ ຄ່ອຍໆຍ່າງ. ແມ່ ມີບັ້ງໄຟຂຶ້ນແລ້ວພີ່ນ້ອງທາງນີ້ ບັ້ງໄຟທີ່ເພິ່ນຊື້ມື້ວານນີ້ເນາະ ຢູ່ພຸ້ນ. ເອົາ ພຸ້ນ ຜູ້ໃດເຮົາຕັ້ງມັນ ປູ້ແຫຼະ ຕະບ່ອນເຮີສອງລຳ. ອັນນີ້ຄືການແກ່ມອງ ໃນຮອບຫຼາຍປີເດ້ນີ້ແຫຼະ. ອໍ ທີ່ບໍ່ໄດ້ມາແກ່ນະ ຂ້ອຍນີ້ລະດັບ 10 ປີແລ້ວ 10 ປາຍປີເນາະ. ແມ່ນ ແຕ່ເກົ່າກໍ ໂອ້ ປະຈຳແຫຼະ ປະຈຳແລ້ວເນາະ. ແມ່ນ ໄປນຳພໍ່ຕະຫຼອດລະ. ແບບນີ້ໄດ້ອາຊີບ ທາງເຂດບ້ານບ່າວຕຸກ ກະຊິປະມານນີ້ ການຫາຢູ່ຫາກິນ. ຖ້າວ່າໃຜບໍ່ມີເຮືອຫາງຍາວເນາະ ກະຕ້ອງໄດ້ແກ່ແບບນີ້ແຫຼະ. ຄົນໜຶ່ງຈະຢູ່ຝັ່ງ ແລະ ອີກຄົນຈະຕົກມອງອອກກາງພຸ້ນເນາະ ແລ້ວກະດຶງລາກໄປໃນຊ່ວງໄລຍະໃດໜຶ່ງ ແລ້ວກະໂຄ້ງເຂົ້າ ແລ້ວເຮົາກໍຕ້ອງດຶງມອງເຂົ້າຫາຝັ່ງ ແລ້ວກະຍ່າງລົງພ້ອມ. ແຕ່ຖ້າວ່າໃຜມີເຮືອເນາະ ມັນກະຊິສະດວກສະບາຍໜ້ອຍໜຶ່ງ ກະຊິໄດ້ກິນປາໃຫຍ່. ເພາະວ່າຖ້າເຮົາຕົກມອງອອກທາງດ້ານນອກກາງວັງພຸ້ນເນາະ ມັນກໍຈະເນັ້ນມອງທີ່ວ່າມອງໃຫຍ່ ພີ່ນ້ອງເອີຍ. ມອງແຕ່ລະຈັກເຊັນຈັກເຊັນ ມັນກໍຈະໄດ້ກິນປາໃຫຍ່ ປາຢາງ ປາໜູ ປາຫຍັງຕ່າງໆເນາະ. ອັນນີ້ປານ້ອຍຊ່ຳນີ້ເນາະ. ອັນນີ້ຈະເນັ້ນປານ້ອຍ ເພາະວ່າເຮົາບໍ່ມີເຮືອເດ້. ໂອ້ ເຮົາມີເຮືອ. ແມ່ນ. ເອົາ ກໍຊິປະມານນີ້ໃນການຫາປາ. ຜູ້ບາງຄົນກໍໃຊ້ເຮືອເດ້ ຜູ້ ໃຊ້ເຮືອແຫຼະ ເຮືອຈອດເລ່ນເປັນແຖວ. ເກັບປາຕາບໍ່? ສາວໄປພ້ອມເລີຍແມ່ນບໍ່? ແມ່ນ. ຫຼັງໄປເອົາໄມ້ອອກແດ່ລະ ເອົາຕິດນີ້. ແກ່ມອງກາງເວັນນີ້ສ່ວນຫຼາຍຈະບໍ່ຄ່ອຍໄດ້ປານໃດ. ສ່ວນຫຼາຍຕອນເຊົ້າ ຕອນເຊົ້າກັບຕອນແລງ. ລັດເຊົ້າ ແລ້ວກໍລັດແລງ ຊິໄດ້ຢູ່. ເອົາ ເກັບ ມາຫາຢູ່ ເກັບບາຕາໄປເລີຍບາດນີ້. ນອກກໍເລີ່ມຖືກຢູ່. ອໍ ຍ່າງໄປໄດ້ ຍ່າງໄປເບິ່ງໄດ້. ໂອ້ ໂອ້ ມີລຸ້ນຢູ່ນະ ຕີງຕຸບໆໆຢູ່ເລີຍ. ພີ້ໆໆໆ ນີ້ໆ ເຈີແລ້ວ ເຈີໂຕໜຶ່ງແລ້ວ. ອໍ ແນວນີ້ເນາະ ການຫາປາແຖວນີ້. ອໍ ມອງກໍເປັນມອງທົ່ງໄດ໋. ໄປ ໂອ້ ເຂົາເຈົ້າກໍຫາປາເດ້. ອໍ ມັນຕິດມອງຢູ່ໄດ໋. ຈັ່ງຊີ້ໄດ້ປາແທ້. ສົມບໍ່ຕຸກວ່າເນັ້ນປານ້ອຍຕອນກາງເວັນ. ໂອ້ ເດ້ໆໆ ອໍ ອ້າວ ກະຄັກໄດ໋ທຸກຄົນເອີຍ. ນີ້ໆໆ ໂອ້ໂຫ ແຈ່ມເລີຍ. ອັນຊ່ຳຈະກິນຄາບໜຶ່ງນີ້ຫາຍຫ່ວງເລີຍນີ້. ຄາວດຽວໄດ້ເອາະໄດ້ແກງ. ສ່ວນມອງເຮົາຈະເວເຮົາຫາກັນແບບນີ້ ແລ້ວຄ່ອຍກູ້ຂຶ້ນໄປເລີຍ. ອັນນີ້ຄືວິທີການຫາກິນຢູ່ແຖວແຄມຂອງ. ຍ່າງໄປເບິ່ງກໍໄດ້ ເລາະໄດ້ເລີຍ. ໂອ້ ນີ້ຄືຜົນງານຊຸມເຮົາມື້ນີ້ນະ. ນີ້ ນີ້ ໂອ້ ຖີ່ໆໆ ມາເລີຍໄດ໋ບາດນີ້ນະ. ມີແຕ່ປາທັງໝົດເລີຍນີ້ ພີ້ ຢູ່ພີ້ຫຼາຍ. ໂອ້ໂຫ ໂອ້ຍ ນີ້ໆໆ ໂອ້ຍ ພຸ້ນໆໆ ໂຕນີ້ໃຫຍ່ ໂຕນີ້. ປາໂຕ ນີ້ໆໆ ປາໂຕ ຄັກ ການຫາປາແບບນີ້. ນີ້ ຢູ່ພີ້ ຢູ່ພີ້ຫຼາຍ ຢູ່ພີ້. ຈຸກກຣູ ຈຸກກຣູ ອໍ ແຈ່ມເລີຍ ແຈ່ມເລີຍ. ຜູ້ ຂາວຈານຜ່ານ ພີ່ນ້ອງ. ນີ້ ອັນນີ້ຄືການຫາປາແບບໂບລານ ໂບລານ. ບ້ານເຮົາ ວິຖີຊີວິດບ້ານໆ ແບບບ້ານໆເລີຍ. ໂອ້ ໂຕນ້ອຍເອາະເນາະ ນ້ອຍເອາະ ມອງ 3 ເຊັນເລີຍ. ອໍ ຫ່າງ ປາໃຫຍ່ແດ່ ໂຕນີ້ຍັງມອງຫ່າງຢູ່ເນາະ. ມອງ 3 ເຊັນ ເຮັດ ພຸ້ນ ເບິ່ງເຖົ້າພໍ່ເພິ່ນເຮັດ ຮ້ອນ ດອງພະລະ ພະລະເອາະ. ນ້ອຍມັນອອກ ນ້ອຍມັນອອກແລ້ວ ນ້ອຍ ແມວ ໂອ້ຍ ເນັ້ນຕີນລົງ ເນັ້ນຕີນມັນລົງເນາະ ຢ່າມັນອອກເນາະ. ໂອ້ ໂອເຄ ປະມານນີ້. ໂອ້ໂຫ ບໍ່ໄດ້ປານໃດ. ບໍ່ໄດ້ປານເລີດອັນນີ້ເນາະ ອັນນີ້ມີໄດ້ປານເລີດນະ. ບໍ່ໄດ້ແຫຼະ. ອໍ ສ່ຳນີ້ເຂົາວ່າມີໄດ້ປານເລີດນະ. ກໍແມ່ນໄດ້ຫຼາຍກວ່ານີ້. ຖ້າມັນໄດ້ໃນລອບດຽວເຕັມແລ້ວກະຕານະ. ອໍ ບາດລອບດຽວເນາະ. ແມ່ນ. ໂອເຄ ນີ້ເອົາກະຕາກ່ອນບາດ. ຕອນຍຳລູກທຸກອິດເດັກແຫຼະ ຕອນຢູ່ນ້ຳ. ບັ້ງໄຟຍັງຈູດຢູ່. ອໍ ໃນການເອົານີ້ກໍຈະປິດໄປແຕ່ສົດມັນກ່ອນ ສາວໆໄປເລື້ອຍໆ. ໂອ້ ເອົາໄດ້ ໂຕນັ້ນປາກົດໄດ້ ໂຕນັ້ນມັນ ຮັກແຍງມັນເດີ. ສຽງເຮືອເຂົາແນ່ ໄປມອງຫຼາຍ. ໂອ້ໂຫ ມອງຫາຊື້ປີນີ້. ຊື້ ໂອ້ຍ ຊື້ແຕ່ຫົວປີໂພດ. ຊື້ແຕ່ຫົວປີໂພດ. ຕອນເທົ່າໃດລະດຽວນີ້? ໂອ້ ແພງນະ 1000 ປາຍ 1500 ໄປເລີຍ. ເລັບແລ້ວແບບນີ້ເລີຍແມ່ນບໍ່? ເອີ ແລ້ວເອົາມາເກັບເລີຍ. ອໍ 1500. 1500 ບາດ. 1500 ບາດ. ແມ່ນເອົາມາລະແກ່ໂລດເນາະ. ເຂົາເຮັດໃຫ້ຮຽບຮ້ອຍ. ມາເຂົາເຮັດຮຽບຮ້ອຍ ມາແກ່ເລີຍ. ຊື້ຢູ່ຝັ່ງນັ້ນບໍ່? ຊື້ຢູ່ທ່າອຸເທນເດ້. ທ່າອຸເທນ. ນະຄອນກໍບໍ່ມີເດ້. ອໍ ມີແຕ່ທ່າອຸເທນບ່ອນດຽວນີ້. ນະຄອນໄປຖາມບໍ່ມີ ໝໍກວດອັນນີ້. ໂອ້ ມີແຕ່ຢູ່ທ່າອຸເທນ. ລົດເຂົາເຮັດຂາຍ. ປາກົດ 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 ປາສະແງງ ຄ້າຍໆຄືກັນ. ຕົວນ້ອຍຄືປາກະແຍງ. ອັນນີ້ເຮົາ ຜົນງານທີ່ເຮົາແກ່ມອງບາດດຽວພີ່ນ້ອງ ໄດ້ປະມານຈັກໂລ? ໄດ້ບໍ່ 2 ໂລ? 2 ໂລປະມານ 2 ໂລປາຍ. 2 ໂລປາຍ ບາດດຽວເດີ ນີ້ເດີ. ຄັນບາດທີສອງນີ້ ຫວາຍ ເກືອບເຄິ່ງກະຕ່າແລ້ວໄດ໋ນີ້. ແຕ່ວ່າຄັນຍາມແລງນີ້ ບາດລະເຄິ່ງເດ້. ອໍ ຄັນຍາມແລງເນາະ. ຕອນທ່ຽງ. ອັນນີ້ມັນເປັນຍາມຕອນທ່ຽງໆ ຈັ່ງຊີ້ 11 12 ໂມງພີ່ນ້ອງ. ໂອ້ໂຫ ຈວະໆເລີຍ ຂາວ. ໂອ້ ຫຼາຍເຕີບເດ້ນີ້ໄດ໋. 2 ໂລປາຍ. ເອີ ລະດັບ 2 ໂລປາຍເດ້ນີ້ໄດ໋. ເອົາ ມາເລີຍ ສາມສີ່ ລອບດຽວ ລອບດຽວ ງ່າຍໆ ບໍ່ຮອດ 30 ນາທີ ແກ່ມາໄດ້ແລ້ວ. ປະມານນີ້ພີ່ນ້ອງເອີຍ ປາບ້ານເຮົາ. ການຫາປາລຳແມ່ນ້ຳຂອງ ປະມານນີ້. ຫຼັງຈາກທີ່ກວດມອງໄດ້ປາແລ້ວເນາະ ທີມງານເຮົາກໍເດີນທາງຂຶ້ນໄປກ່ອນ ຢ້ານປາເນົ່າ ເຮົາກວດລ່ອງດຽວພໍໄດ້ກິນ. ແຕ່ວ່າຈະພາທ່ານຜູ້ຊົມມາເບິ່ງເຮືອທີ່ຊາວປະມົງ ຫຼືວ່າຊາວບ້ານເພິ່ນຫາປາເນາະ ຫຼືວ່າຕົກມອງນີ້ແຫຼະ. ຖ້າໃຜມີເຮືອມັນກໍຊິສະບາຍໜ້ອຍໜຶ່ງທ່ານຜູ້ຊົມ ມັນຈະບໍ່ປຽກເນາະ. ຖ້າວ່າບໍ່ມີເຮືອມັນກໍຈະປຽກແຫຼະເນາະ ຕ້ອງໄດ້ອອກກາງວັງ. ແຕ່ນີ້ຊິອອກໄປເບິ່ງປາເພິ່ນ ວ່າເພິ່ນໄດ້ບໍ່ປາເນາະ. ອັນນີ້ຄືວິທີການຫາປາຂອງຊາວປະມົງໃນເຂດລ້ອງແມ່ນ້ຳຂອງ ບໍ່ວ່າຈະເປັນທັງສອງຟາກຝັ່ງ ທາງຝັ່ງໄທນຳ ແລ້ວກໍຝັ່ງລາວນຳ. ນີ້ເພິ່ນຈະເຂົ້າມາໃກ້ໆຝັ່ງເລີຍເດ້ພີ່ນ້ອງເອີຍ. ນີ້ ແຕ່ກໍຊິເລິກຢູ່ປະມານພຽງຫົວເຂົ່າກາງຂາເນາະ ເພາະວ່າຊາຍແຖວນີ້ມັນຈະເປັນຄື້ນ ມັນມີລະດັບສູງລະດັບຕ່ຳ. ໄດ້ຢູ່ບໍ່? ໄດ້ຢູ່. ໂອ້ ໂອ້ ສອງຜົວເມຍນີ້ເນາະ ມາໄລ່ມອງນີ້ເນາະ ມາເອົາປາແລ້ວພີ່ນ້ອງເອີຍ. ເບິ່ງປານຳເພິ່ນກ່ອນ. ຈັກລ່ອງແລ້ວນີ້? ເອີ ລ່ອງທີສອງນີ້. ໂອ້ ປາມອງຈັກເຊັນນະ? ໂອ້ ປາມອງແປດລະ ປາໃຫຍ່ຄັກເລີຍນີ້. ໂຕດຽວບໍ່? ປາມອງແປດພີ່ນ້ອງ. ນີ້ ເພິ່ນ ໂອ້ ເພິ່ນມີກະຕ່ອງນີ້ເນາະ ເພິ່ນຢ້ານເຈີປາໃຫຍ່ເດ້. ນີ້ ເຈີປາໃຫຍ່ເພິ່ນຕ້ອງເອົາກະຕ່ອງໃຫຍ່ໆມາຕັກເອົາ ຄັນໂຈມນີ້ມັນລູດເດ້. ເອົາ ໂອ້ ອັນນີ້ຄືອຸປະກອນຫາຢູ່ຫາກິນເພິ່ນ. ໂອ້ ນີ້ພີ່ນ້ອງ ນີ້ ໄດ້ຢູ່ເດ້ນີ້ ລ່ອງດຽວເນາະ. ອັນນີ້ປາຫຍັງກໍນີ້? ປາປາກເນາະ. ອັນນີ້ປາໜູບໍ່? ປາໜູ. ໂອ້ ນີ້ ປາໜູ ປາປາກ ກາງຄັນຮົມຄັກເລີຍເນາະ ໄປເລີຍເນາະ. ເອີ ລ່ອງທີສອງນີ້ເນາະ ຈະມັດກະຕຸກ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  ໄຫຼໄປເລີຍນະ ຕາມທາງ. ໂອ້ ສົດມັນຢູ່ເຄິ່ງວັງ ຢູ່ກາງຂອງເລີຍພີ່ນ້ອງເອີຍ. ເອົ້າ ນີ້ແຫຼະຄືວິຖີຊີວິດຂອງຊາວປະມົງເພິ່ນ ພຸ້ນແຫຼະ ການຫາປາ. ໂອ້ ລ່ອງຕົວນີ້ໄປນະບ່ອນເລີຍ. ໂອ້ ບໍ່ທຳມະດາເດ້ພີ່ນ້ອງ ໄກແລ້ວ ເປັນ 3 ຫຼັກ 2-3 ຫຼັກພຸ້ນແຫຼະ. ເອີ ລ່ອງໄປເລື້ອຍໆເລີຍ ຈົນຮອດລຸ່ມກາຍດອນລົງໄປພຸ້ນ. ໂອ້ ກາຍພຸ້ນນະ ກາຍດ ໄກເຕີບພີ່ນ້ອງເອີຍ ລົງໄປ. ອັນນີ້ເຮົາມາຍາມນີ້ ບັນຍາກາດຍາມນີ້ເຮົາຈະບໍ່ຄ່ອຍເຫັນຊາວບ້ານຫຼາຍພໍປານໃດ ເພາະວ່າເຮົາຈະເຫັນເຮືອທຽບທ່າຢູ່ເນາະ. ປົກກະຕິນີ້ແມ່ນຍາມແລງໆ ພີ່ນ້ອງ ຍາມແລງໆ ແລ້ວປາມັນເລີ່ມເຂົ້າຝັ່ງ ເຂົາເຈົ້າຈະມາຫຼາຍເລີຍເນາະ. ນີ້ແຫຼະວິຖີຊີວິດຂອງຊາວປະມົງເຂດບ້ານບ່າວຕຸກ ເຂົາເຈົ້າກໍຈະເອົາເຮືອມາທຽບທ່າຄືຈັ່ງຊີ້ ຫາຢູ່ຫາກິນ ແລ້ວກໍຈະເອົາເຂົ້າໄປຂາຍ ເອົາຂຶ້ນໄປຂາຍເນາະ. ມັນຈະເປັນປາສົດໆ ປາຕາມທຳມະຊາດ ປານ້ຳຂອງ ມັນກໍຈະແຊບແດ່ພີ່ນ້ອງເອີຍ. ໂອ້ ພີ່ນ້ອງ ຈຸດແລ້ວບໍ່ນີ້? ຈຸດແລ້ວ ຈຸດແລ້ວ. ນີ້ ອັນນີ້ຄືບັ້ງໄຟເນາະ. ນີ້ ອັນນີ້ບັ້ງຈັກບາດນີ້ຊ່ຳນີ້? ບໍ່ຮູ້ເນາະ. ລາຄາຊິຕົກຢູ່ປະມານບັ້ງ 30 ບາດພີ່ນ້ອງ. ອັນນີ້ຖືກຊື້ມາແຕ່ຝັ່ງໄທພຸ້ນແຫຼະພີ່ນ້ອງ ແຕ່ໄຊບູລີພຸ້ນແຫຼະ ແຕ່ບ້ານໄຊບູລີ. ມື້ວານນີ້ເພິ່ນມີກິດຈະກຳ ງານປະເພນີ ງານບຸນບັ້ງໄຟເນາະ ປະຈຳປີ ທີ່ຕຳບົນໄຊບູລີ ອຳເພີທ່າອຸເທນ ຈັງຫວັດນະຄອນພະນົມ. ນີ້ ເສຍດາຍ ເສຍດາຍທີ່ບ່າວຕຸກບໍ່ໄດ້ເດີນທາງໄປ ວ່າຈະເດີນທາງໄປເກັບເອົາຮູບພາບບັນຍາກາດການແຫ່ນາງແມວເນາະ ຂໍຟ້າຂໍຝົນຂອງຊາວບ້ານຕຳບົນໄຊບູລີເພິ່ນເນາະ. ເພິ່ນຈັດໃຫຍ່ເປັນທຸກປີເລີຍເດ້ ແຕ່ວ່າປີນີ້ຈະໃຫຍ່ ເພາະວ່າມີບັ້ງໄຟລ້ານພ້ອມ. ເສຍດາຍເນາະ ໂອກາດນີ້ທີ່ບ່າວຕຸກພາດໄປກັບທີມງານ. ໂອກາດໜ້າບ່າວຕຸກຫວັງວ່າຈະໄດ້ເດີນທາງໄປອີກ ແຕ່ເທື່ອໜ້າ ຄາວໜ້ານີ້ ຊິພາທີມງານຂ້າມດ່ານເອົາພີ່ນ້ອງເອີຍ ມັນຈັ່ງສະບາຍເນາະ. ຂ້າມໄປນອນຢູ່ພຸ້ນກໍໄດ້ເນາະ ຫຼືວ່າຫຼິ້ນບຸນຫຼິ້ນນັ້ນແລ້ວກໍເກັບຮູບພາບບັນຍາກາດ ແລ້ວກໍເຮົາກໍພາກັນມາໄປນອນຢູ່ນະຄອນພະນົມກໍໄດ້ພີ່ນ້ອງເນາະ. ນີ້ກໍເປັນອີກອຸປະກອນໜຶ່ງ ອຸປະກອນຫາກິນອັນໜຶ່ງຂອງຊາວບ້ານທີ່ອາໄສຢູ່ຕາມລອງສອງຝັ່ງແມ່ນ້ຳຂອງເນາະ. ອັນນີ້ຄືການດັກປາ ດັກທັງປາ ດັກທັງກຸ້ງພີ່ນ້ອງເນາະ. ເວລານ້ຳມັນຂຶ້ນສູງເນາະ ນີ້ປ່າໄມ້ປົກຄຸມຄືຈັ່ງຊີ້ ນ້ຳມັນຈະອວນວົນໄປວົນມາ ແລ້ວຈະເຮັດໃຫ້ປານີ້ເຂົ້າມາຫາກັບດັກໂຕນີ້. ນີ້ ຢູ່ທາງດ້ານໃນທີ່ເຂົາເຈົ້າເອົາບໍ່ໝົດ ກໍຈະມີປາ ມີກຸ້ງເນາະ ຄົບໝົດຢູ່ໃນນີ້. ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າ ທີ່ບ່າວຕຸກໄດ້ມີໂອກາດເດີນທາງມາບ້ານເກີດ ກະມາຖ່າຍຮູບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ກໍບໍ່ໄດ້ມີອີ່ຫຍັງຫຼາຍພີ່ນ້ອງເນາະ ໃຊ້ແຍງ ຫຼືວ່າໃຊ້ດາງນີ້ແຫຼະ ມາປະກອບເຮັດກັນກັບເຫຼັກນີ້ເນາະ ເຮັດເປັນກັບດັກ. ອັນນັ້ນຄືຫົວຄິດປະດິດສ້າງຂອງຊາວບ້ານທີ່ອາໄສຢູ່ຕາມລອງແມ່ນ້ຳ.